ທ່ານນາຍົກ ທີ່ກ່ຽວກັບບັນຫາແຮງງານເຮົາຫຼັ່ງໄຫຼໄປເຮັດວຽກຢູ່ປະເທດເພື່ອນບ້ານນັ້ນ ເນື່ອງຈາກສະພາບເງິນກີບອ່ອນຄ່ານັ້ນ. ກ່ຽວກັບບັນຫານີ້ ຂ້າພະເຈົ້າສັງເກດເຫັນວ່າ ໃນປັດຈຸບັນກະຊວງແຮງງານກຳລັງໂຄສະນາລະດົມແຮງງານລາວເຮົາອອກໄປໃຊ້ແຮງງານພາຍນອກ. ນະໂຍບາຍນີ້ມັນຊິບໍ່ສວນທາງກັບຄວາມເປັນຈິງບໍ? ເພາະວ່າປັດຈຸບັນນີ້ໂຮງຈັກໂຮງງານໃນລາວເຮົາຫັ້ນຂາດແຮງງານຢ່າງໜັກໜ່ວງເນາະ. ຢາກໃຫ້ກະຊວງທີ່ກ່ຽວຂ້ອງຫັ້ນເບິ່ງນະໂຍບາຍນີ້ຄືນ ແລະ ປະເມີນຄືນວ່າເຮົາໄດ້ປຽບຫຍັງ ແລະ ກະເສຍປຽບຫຍັງ ຖ້າເຮົາສົ່ງແຮງງານໄປເນາະ. ເພາະບັນຫານີ້ປະເທດເພື່ອນບ້ານກໍເຈີບັນຫາຄືກັນ ເວລາສົ່ງແຮງງານໄປເກົາຫຼີ ເພາະສ່ວນຫຼາຍກໍກັບມາຄືນໝົດ ເພາະວ່າມັນບໍ່ຄຸ້ມເນາະ. ບັນຫາທີສອງ ຄືສ່ວນແຮງງານໃນຂົງເຂດທຸລະກິດ SME ຮ້ານຄ້າຕ່າງໆ ຜູ້ປະກອບການກໍພົບບັນຫາຂາດແຄນແຮງງານຄືກັນ. ເຊັ່ນດຽວກັບ ພວກເຮົາມາເບິ່ງຍ້ອນຫຍັງຈຶ່ງຄ່ອຍຂາດແຄນແຮງງານນັ້ນເນາະ. ເຮົາຈະມີຢູ່ ເບິ່ງຢູ່ສອງບັນຫາທີ່ມີຜົນກະທົບ. ພີ່ນ້ອງລາວເຮົາຟັງແລ້ວຄິດເຫັນກັນແບບໃດກະສາມາດຄອມເມັນກັນເຂົ້າມາໄດ້ເນາະ. ນີ້ລະສະພາລາວເດືອດນະພີ່ນ້ອງ, ສະພາລາວເດືອດກະຄືມີ ສສ ທ່ານໜຶ່ງນະພີ່ນ້ອງ ອອກມາໃຫ້ຄຳຄິດຄຳເຫັນນະພີ່ນ້ອງ ຫຼືວ່າເລົ່າໃຫ້ລັດຖະບານລາວຟັງນະພີ່ນ້ອງ, ເພາະວ່າບາງທີລັດຖະບານລາວກະບໍ່ໄດ້ອອກມາຈາກອັນນັ້ນເນາະ. ນັ້ນລະພີ່ນ້ອງ ຟັງແນວຄິດກັນແບບໃດເນາະ, ກະຄືອັນດັບແລກນະພີ່ນ້ອງ, ອັນດັບແລກກະຄືກ່ຽວກັບການແຮງງານນະພີ່ນ້ອງ, ແຮງງານທີ່ວ່າຫຼັ່ງໄຫຼອອກຈາກປະເທດນະພີ່ນ້ອງເນາະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍຫັ້ນລະ. ມາພີ່ນ້ອງ ວັນນີ້ກໍຈະມາເວົ້າເຖິງໃນເລື່ອງຂອງແຮງງານນະພີ່ນ້ອງ, ແຮງງານລາວເນາະ ທີ່ວ່າຫຼັ່ງໄຫຼອອກຈາກປະເທດລາວພີ່ນ້ອງ, ມັນເກີດສາເຫດຍ້ອນຫຍັງ? ອັນນີ້ຄົນລາວອາດຊິຮູ້ດີນະພີ່ນ້ອງ, ຄົນລາວເຮົາກໍອາດຊິຮູ້ດີວ່າຍ້ອນສາເຫດຫຍັງ, ເປັນຫຍັງຄົນລາວເຮົາເຖິງແບບຫຼັ່ງໄຫຼອອກຈາກປະເທດ ມາເຮັດການເຮັດງານນະພີ່ນ້ອງ ຢູ່ໃນເມືອງໄທບໍ ຫຼືວ່າປະເທດອື່ນນະພີ່ນ້ອງ, ກໍມີຫຼາຍປະເທດເນາະ, ມີທັງເກົາຫຼອກເກົາຫຼີພຸ້ນລະ ໄປຫຼາຍປະເທດພີ່ນ້ອງ, ແຮງງານລາວເຮົາໄປ ກໍຍ້ອນສາເຫດຫຍັງນະ? ຖາມວ່າຄົນລາວຢາກອອກຈາກປະເທດບໍ່? ບໍ່ໄດ້ຢາກອອກເລີຍ. ທຸກຄົນກໍຢາກເຮັດວຽກເຮັດງານໃນບ້ານເກີດເມືອງນອນຂອງຕົວເອງນັ້ນແຫຼະເນາະ. ແຕ່ພີ່ນ້ອງ ໜຶ່ງມາໃນເລື່ອງຂອງເງິນເດືອນ, ເງິນເດືອນຕ່ຳເນາະ, ເງິນເດືອນຕ່ຳ ຄ່າຄອງຊີບມັນສູງ, ບໍ່ມີຜູ້ໃດຢູ່ລອດນະ. ເລື່ອງທີ່ວ່າຢູ່ປະເທດລາວເນາະ ກໍມີໂຮງງານນະພີ່ນ້ອງ, ມີໂຮງງານ ມີຈັກ ມີຫຍັງຫຼາຍ ແລ້ວກໍຂາດແຄນແຮງງານເນາະ ທີ່ວ່າ ສສ ເພິ່ນເວົ້ານະພີ່ນ້ອງ. ຖ້າວ່າຂາດແຄນແຮງງານ ກໍເປັນຫຍັງຄືບໍ່ເອົາຫວຽດເອົາຈີນເຂົ້າມາເຮັດ? ເພາະວ່າທຸກວັນນີ້ນະ ກໍມີແຕ່ຫວຽດແຕ່ຈີນຢູ່ແລ້ວເຕັມເມືອງລາວ ມາຄ້າຂາຍແຍ່ງອາຊີບຄົນລາວ. ບາງຄົນກະຄ້າຂາຍມາຕັ້ງແຕ່ລຸ້ນພໍ່ລຸ້ນແມ່ເນາະ, ແລ້ວພໍມື້ນີ້ເນາະ ນາຍບ້ານ ຫຼືວ່າຜູ້ໃຫຍ່ບ້ານ ຫຼືວ່າທາງພາກລັດນະ ກໍບໍ່ໄດ້ເຮັດຫຍັງ, ປ່ອຍໃຫ້ຫວຽດ ປ່ອຍໃຫ້ຈີນເຂົ້າມາແຍ່ງອາຊີບເນາະ, ເຂົ້າມາຄ້າຂາຍແຂ່ງກັບຄົນລາວ ແລ້ວກໍຂາຍຖືກເນາະ, ຂາຍຕັດລາຄາຄົນລາວອີກພີ່ນ້ອງ. ຄືເປັນຫຍັງເຂົາເຖິງຂາຍຖືກໄດ້? ເພາະວ່າໜຶ່ງມາເນາະ ເຂົາຮັບມາຈາກໂຮງງານ, ສິນຄ້າບາງສິ່ງບາງຢ່າງ ເຂົາກໍເອົາມາຈາກປະເທດເຂົາ, ມັນໄດ້ຖືກ ແລ້ວເຂົາກໍມາຂາຍຕັດລາຄາຄົນລາວທີ່ພໍ່ຄ້າແມ່ຄ້າລາວທີ່ວ່າຂາຍມາເປັນປະຈຳຢູ່ແລ້ວພີ່ນ້ອງ. ມັນກໍເລີຍເຮັດໃຫ້ໄປບໍ່ລອດ, ຫຼາຍໆຄົນກໍເລີຍປິດກິດຈະການເນາະ. ສຸດທ້າຍບໍ່ມີເງິນ ບໍ່ມີລາຍໄດ້ ກໍພາກັນຫຼັ່ງໄຫຼກັບນະ ມາເຮັດການເຮັດງານຢູ່ໃນປະເທດໄທພີ່ນ້ອງ. ນີ້ແຫຼະມັນສາເຫດຫຍັງ? ເພາະວ່າທາງພາກລັດບໍ່ຈັດການ ບໍ່ແກ້ໄຂເນາະ, ບໍ່ຈັດແຈງລະບົບໃຫ້ດີ ຄືປະເທດອື່ນນະພີ່ນ້ອງ. ເອົາປຽບທຽບງ່າຍໆເລີຍເນາະ, ເພາະວ່າເອົາປະເທດໄທຊະ, ເພາະວ່າບ່າວລຳກະເຫັນເນາະ, ເພາະວ່າບ່າວລຳກະເຮັດວຽກຢູ່ປະເທດໄທ. ຄືຢູ່ປະເທດໄທນະ ເຂົາເຈົ້າຈະບໍ່ປ່ອຍໃຫ້ຄົນອື່ນເລີຍ, ເຂົາເຈົ້າຈະບໍ່ປ່ອຍໃຫ້ຄົນອື່ນມາຕັ້ງຮ້ານຂາຍເຄື່ອງເອງ, ຄ້າຂາຍ ຫຼືວ່າເປີດກິດຈະການຕ່າງໆ, ເຂົາຈະບໍ່ປ່ອຍໃຫ້ຄົນນອກເຂົ້າມາເຮັດ ມາແຍ່ງອາຊີບຂອງເຂົາ. ນີ້ຄືຄົນທີ່ແບບເຂົາຮັກສາກິດຈະການ, ເຂົາຮັກສາອີ່ຫຍັງລະ ອັນນັ້ນເນາະ ໃຫ້ກັບຄົນໃນປະເທດຂອງເຂົາ. ນີ້ເບິ່ງປະເທດໄທນີ້ເປັນຕົວຢ່າງ. ແຕ່ກັບປະເທດລາວ ບໍ່ມີເລີຍ. ແຮ່ງເປັນຄົນຫວຽດ ແຮ່ງເປັນຄົນຈີນ ແຮ່ງເຮັດສະບາຍ. ເພາະວ່າຫຍັງເນາະ? ເພາະວ່າຫຍັງ? ເພາະວ່າບາງຄົນກະຈ່າຍໃຫ້ລະ ຈ່າຍໃຫ້ກັບທາງເຈົ້າໜ້າທີ່ລະ ເຂົາກໍເລີຍເຮັດໄດ້ສະບາຍ ເຮັດຫຍັງກໍໄດ້ ມາແຍ່ງ ມາຕັດລາຄາເນາະ ເຮັດທຸກສິ່ງທຸກຢ່າງທີ່ຄົນລາວເຮັດ ເຂົາມາຕັດເບິດ ແລ້ວສຸດທ້າຍເປັນຈັ່ງໃດລະ? ຄົນລາວໄປບໍ່ລອດ ຄ້າຂາຍບໍ່ໄດ້ນະ ຈົບ ຫຼັ່ງໄຫຼອອກຈາກປະເທດກັນເບິດ. ຖ້າວ່າບໍ່ຢາກໃຫ້ຄົນລາວຫຼັ່ງໄຫຼອອກຈາກປະເທດ ກໍຕ້ອງຄວນທີ່ຈະມາປັບປຸງ ມາແກ້ໄຂໃນຈຸດໆນີ້ໃຫ້ໄດ້ນະ. ກ່ຽວກັບຫວຽດກັບຈີນເຂົາມາຕັ້ງຮ້ານຂາຍຂອງໃນປະເທດລາວ ບໍ່ໄດ້ແມ່ນວ່າຕັ້ງແຕ່ຮ້ານຂາຍຂອງຊຳຕ່າງໆ ຂາຍຮອດລົດ. ເປັນຫຍັງຫວຽດຈີນເຖິງມາເປີດຮ້ານຂາຍຂອງ ຂາຍລົດຂາຍລາງໄດ້ໃນປະເທດລາວ? ເປັນຫຍັງອາຊີບຕົງນີ້ຄືບໍ່ສະຫງວນໄວ້ໃຫ້ກັບຄົນລາວ? ຄືບໍ່ສະໜັບສະໜູນຄົນລາວໃນປະເທດ ປະຊາຊົນຕົວເອງ ທັງໆທີ່ປະຊາຊົນເປັນຄົນຈ່າຍພາສີເນາະ? ອັນນີ້ຜູ້ໃດຄິດແບບໃດ ພີ່ນ້ອງຄອມເມັນກັນເຂົ້າມາໄດ້ເນາະ ຄອມເມັນກັນເຂົ້າມາໄດ້ ຄອມເມັນກັນເຂົ້າມາເບິ່ງພີ່ນ້ອງນະ. ທັງໆທີ່ຄົນລາວເປັນຄົນຈ່າຍພາສີ ເປັນຫຍັງທາງພາກລັດ ເປັນຫຍັງເຖິງບໍ່ສະຫງວນເນາະ? ເປັນຫຍັງເຖິງບໍ່ສະຫງວນໄວ້ໃຫ້ກັບປະຊາຊົນຕົວເອງ? ເປັນຫຍັງເຖິງບໍ່ສະໜັບສະໜູນປະຊາຊົນຕົວເອງນະ? ນີ້ແຫຼະເຮັດໃຫ້ຄົນລາວເປັນຫຍັງເຖິງຫຼັ່ງໄຫຼອອກຈາກປະເທດ? ເຮັດໃຫ້ເປັນຫຍັງປະເທດລາວເຖິງຂາດແຄນນັກຮຽນ? ມັນກໍຍ້ອນສາເຫດແບບນີ້ລະ ເພາະວ່າບາງຄົນຮຽນຈົບເນາະ ອັນນີ້ກໍຂໍເວົ້າເຖິງນັກຮຽນ ບາງຄົນກະຕອນຮຽນນີ້ກະເສຍທັງເວລາ ເສຍທັງເງິນ ພໍຮຽນຈົບໄປແລ້ວ ແທນທີ່ຊິໄດ້ເຮັດການເຮັດງານດີໆເນາະ ມີອາຊີບທີ່ໝັ້ນຄົງ ເງິນເດືອນສູງໆ ແຕ່ມັນບໍ່ແມ່ນແບບນັ້ນ. ບາງຄົນຮຽນຈົບມາແລ້ວ ຈົບໃນອາຊີບຕົວນັ້ນແຫຼະ ໄປສະໝັກງານກໍຍາກ ຖາມຫາຕັ້ງແຕ່ອີ່ຫຍັງ ປະສົບການ ບ້າຕິ ຖ້າເຈົ້າບໍ່ຮັບເຂົ້າໄປ ໃຜຊິມີປະສົບການ ກໍບອກແລ້ວວ່າຈົບມາໃໝ່ໆ. ອັນນີ້ແຫຼະພີ່ນ້ອງ ມັນມີບັນຫາທີ່ຕົງນີ້ລະ ມັນຫຼາຍຄົນບໍ່ໄດ້ເຮັດວຽກດີໆ ມັນກໍເລີຍທໍ້ ມັນກໍເລີຍບໍ່ຢາກໄປຕໍ່ກັບການຮ່ຳການຮຽນ. ບາງຄົນເນາະ ກໍພໍຮຽນ ຮຽນໄປກໍພໍອ່ານໄດ້ຂຽນເປັນ ພໍລະ ເພາະວ່າຮຽນໄປມັນກໍບໍ່ມີອະນາຄົດ ຢາກມີອາຊີບການງານທີ່ດີທີ່ໝັ້ນຄົງ ມັນກໍໄປບໍ່ລອດ ເງິນເດືອນກໍຕ່ຳ. ນີ້ແຫຼະພີ່ນ້ອງ ເສດຖະກິດໃນປະເທດລາວ ບັນຫາຕ່າງໆທີ່ວ່າແກ້ໄຂບໍ່ຕົກນະ ແກ້ໄຂບໍ່ຕົກ ແກ້ໄຂບໍ່ໄດ້ ມັນບໍ່ແມ່ນວ່າແກ້ໄຂບໍ່ໄດ້ດອກ ຄືເຂົາບໍ່ແກ້ໄຂ ມັນແບບນີ້ມາຕັ້ງແຕ່ໃດໆມາລະ ເຮັດໃຫ້ຄົນລາວຢູ່ໃນປະເທດຕົວເອງບໍ່ໄດ້ ປ່ອຍໃຫ້ຫວຽດໃຫ້ຈີນເຂົ້າມາແຍ່ງ ເຂົ້າມາຄ້າຂາຍແຂ່ງກັບຄົນລາວ ເຂົ້າມາຕັດລາຄາກັນຕະພຶດຕະພື ປ່ອຍໃຫ້ຫວຽດໃຫ້ຈີນບໍ່ມີອາຊີບທີ່ສະຫງວນເລີຍ ບໍ່ມີ. ຄົນຫວຽດຄົນຈີນເຂົ້າມາຄ້າຂາຍໄດ້ຕາມສະບາຍ ສ່ຳກັບປະເທດເຂົາອີກປະເທດໜຶ່ງ. ນີ້ແຫຼະພີ່ນ້ອງ ທີ່ບັນຫາມັນບໍ່ໄດ້ຖືກແກ້ນະ ບັນຫານີ້ບໍ່ໄດ້ເຄີຍແກ້ ບໍ່ໄດ້ແບບອັນນັ້ນເລີຍ. ບ່າວລຳກໍງົງຄືກັນເນາະ. ນີ້ແຫຼະພີ່ນ້ອງນະ ພີ່ນ້ອງລາວເຮົາຟັງແລ້ວຄິດເຫັນກັນແບບໃດ ກໍສາມາດຄອມເມັນກັນເຂົ້າມາໄດ້ເດີພີ່ນ້ອງເດີນະ. ບ່າວລຳກໍຊິຂໍຝາກຄລິບໄວ້ສ່ຳນີ້ລະພີ່ນ້ອງນະ. ຟັງແລ້ວຄິດເຫັນກັນແບບໃດກໍຄອມເມັນກັນເຂົ້າມາໄດ້ເດີພີ່ນ້ອງນະ. ຈັ່ງໃດກໍຂໍຂອບມົກຂອບໃຈພີ່ນ້ອງທັງຝັ່ງໄທແລ້ວກໍຝັ່ງລາວເນາະ ທີ່ຕິດຕາມຮັບຊົມຄລິບພີ່ນ້ອງ. ສຳລັບຄລິບນີ້ບ່າວລຳກໍຈະຂໍຝາກໄວ້ພຽງສ່ຳນີ້ເດີ.